1 ເດືອນຜ່ານໄປແລ້ວ, ເດືອນທີ 2 ຂອງປີ 2025 ກໍກຳລັງກ້າວເຂົ້າມາ. ແຕ່ໃນໄລຍະ 1 ເດືອນຜ່ານມານັ້ນ, ຫຼາຍຄຣິສຕະຈັກກໍໄດ້ເຮັດຕາມພະຄຳຂອງພະເຈົ້າ, ພະບັນຍັດຂອງພະອົງ ແລະ ນ້ຳພະໄທຂອງພະເຈົ້າສຳເລັດ, ແຕ່ບາງຄຣິສຕະຈັກ, ບາງຄົນກໍຍັງບໍ່ສາມາດທີ່ຈະເຮັດໄດ້ຕາມພະປະສົງນ້ຳພະໄທຂອງພະເຈົ້າ ກ່ຽວກັບເລື່ອງຄວາມເປັນນ້ຳໜຶ່ງໃຈດຽວກັນ. ຂໍຕ້ອນຮັບພີ່ນ້ອງ ແລະ ບັນດາທ່ານເຂົ້າສູ່ລາຍການ Hope Devotion ພົບກັບອາຈານ ຄືສາສະໜາຈານ ແສງດາວ ສົມພູນຸດ ຮອງປະທານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ຂອງພວກເຮົາ. ສຳລັບມື້ນີ້ ອາຈານຢາກຈະນຳເອົາພະຄຳຂອງອົງພະຜູ້ເປັນເຈົ້າມາສູ່ພີ່ນ້ອງ ແລະ ບັນດາທ່ານ ໃນພະທຳຂອງອົງພະຜູ້ເປັນເຈົ້າ ຟີລິບປອຍ ບົດທີ 2 ຂໍ້ 1 ເຖິງຂໍ້ທີ 4. ຖ້າພີ່ນ້ອງຫາກມີພະຄຳພີ ກໍຂໍໃຫ້ເປີດນຳກັນ ໃນພະທຳຟີລິບປອຍ ບົດທີ 2 ຂໍ້ທີ 1 ເຖິງຂໍ້ທີ 4. ຖ້ອຍຄຳຂອງອົງພະຜູ້ເປັນເຈົ້າທີ່ປາກົດໃນພະທຳຟີລິບປອຍ ບົດ 2 ຂໍ້ 1 ເຖິງ 4 ວ່າ, ເຫດສະນັ້ນ ຖ້າຊີວິດໃນພະຄຣິດອຳນວຍການຊູກຳລັງໃຈ ແລະ ມີຄວາມເລົ້າໂລມປະການໃດໃນຄວາມຮັກ, ຖ້າມີສ່ວນຮ່ວມໃຈກັບພະວິນຍານປະການໃດ, ຖ້າມີຄວາມເມດຕາເອັນດູປະການໃດ, ກໍຂໍໃຫ້ເຈົ້າທັງຫຼາຍເຮັດໃຫ້ຄວາມຍິນດີຂອງເຮົາຄົບເຕັມ ດ້ວຍການທີ່ມີຄວາມຄິດຢ່າງດຽວກັນ, ມີຄວາມຮັກຢ່າງດຽວກັນ, ມີໃຈຮ່ວມສາມັກຄີເປັນນ້ຳໜຶ່ງໃຈດຽວກັນ. ຢ່າເຮັດສິ່ງໃດໃນທາງຊິງດີ ຫຼື ຖືດີກັນ, ແຕ່ຈົ່ງຖ່ອມໃຈລົງ, ຖືວ່າຄົນອື່ນດີກວ່າຕົນ. ຢ່າໃຫ້ຜູ້ໃດເຫັນແກ່ຜົນປະໂຫຍດຂອງຕົນແຕ່ຝ່າຍດຽວ, ແຕ່ຈົ່ງຄິດເຖິງຜົນປະໂຫຍດຂອງຄົນອື່ນດ້ວຍ. ອາເມນ. ເຮົາຈະຮ່ວມໃຈກັນພາວະນາອະທິຖານ. ສາທຸການແດ່ພະເຈົ້າພະບິດາຂອງພວກໝູ່ຂ້ານ້ອຍ. ໝູ່ຂ້ານ້ອຍດີໃຈຫຼາຍທີ່ໄດ້ມີໂອກາດໄດ້ພົບພີ່ພົບນ້ອງຂອງໝູ່ຂ້ານ້ອຍໃນອົງພະເຢຊູຄຣິດ ຜ່ານທາງພະຄຳຂອງອົງພະຜູ້ເປັນເຈົ້າ ແລະ ລາຍການຂອງອົງພະຜູ້ເປັນເຈົ້ານີ້. ພະເຈົ້າພະບິດາ, ໝູ່ຂ້ານ້ອຍຂໍເຊີນພະວິນຍານບໍລິສຸດເຈົ້າໄດ້ປາກກ່າວກັບພວກໝູ່ຂ້ານ້ອຍ ແລະ ນຳພາພວກໝູ່ຂ້ານ້ອຍເຂົ້າສູ່ຄວາມຈິງຕາມພະປະສົງຂອງພະອົງປະຈຳວັນນີ້ດ້ວຍ. ອະທິຖານໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ມື້ນີ້ອາຈານໄດ້ນຳເອົາຖ້ອຍຄຳຂອງອົງພະຜູ້ເປັນເຈົ້າ ກ່ຽວກັບຄວາມເປັນນ້ຳໜຶ່ງໃຈດຽວກັນມາ ເພື່ອຢາກຈະໜູນໃຈພີ່ນ້ອງ, ເພື່ອໃຫ້ພີ່ນ້ອງໄດ້ເຂົ້າໃກ້ພະເຈົ້າ ແລະ ເປັນນ້ຳໜຶ່ງໃຈດຽວກັນຫຼາຍຂຶ້ນ, ໂດຍສະເພາະໃນອີກ 11 ເດືອນຕໍ່ໄປໃນ 2025 ນີ້. ເປັນຫຍັງຈຶ່ງໃຫ້ພີ່ນ້ອງໄດ້ເປັນນ້ຳໜຶ່ງໃຈດຽວກັນ? ນີ້ແມ່ນສິ່ງໜຶ່ງທີ່ພະເຈົ້າໄດ້ຊົງຕັ້ງໄວ້ໃນຄຣິສຕະຈັກຂອງພະເຈົ້າ. ເມື່ອອົງພະເຢຊູຄຣິດເຈົ້າສະເດັດມາໃນໂລກ, ພະອົງກໍມາເພື່ອຈະເຮັດໃຫ້ຄວາມແຕກແຍກ ແຕກແຫງກັນໃນອະດີດ ຫຼື ສາຍສຳພັນທີ່ຂາດກັນລະຫວ່າງພະເຈົ້າກັບມະນຸດນັ້ນຄືນດີກັນ, ເຮັດໃຫ້ສາຍສຳພັນທີ່ມະນຸດເຮົາໄປຄົນລະຫົນລະແຫ່ງ, ໄປຄົນລະທິດລະທາງ, ໄປຄົນລະເຈົ້າລະຈອມນັ້ນ ຫັນໜ້າກັບຄືນມາເປັນອັນດຽວກັນ, ໂດຍອົງພະເຢຊູຄຣິດມາເປັນຄົນກາງ ເພື່ອຈະປະສານສິ່ງດັ່ງກ່າວນີ້ເຂົ້າຫາກັນເປັນອັນໜຶ່ງອັນດຽວກັນ ແລະ ຍັງໃຫ້ຈິດໃຈເປັນນ້ຳໜຶ່ງໃຈດຽວກັນດ້ວຍ. ສະນັ້ນ ມື້ນີ້ຢາກຈະໃຫ້ພີ່ນ້ອງໄດ້ຮູ້ຈັກວ່າ ຄຣິສຕຽນຂອງພວກເຮົາຈຳເປັນຕ້ອງເປັນນ້ຳໜຶ່ງໃຈດຽວກັນ, ເພາະວ່າພວກເຮົາມີອົງພະເຢຊູຄຣິດເຈົ້າ, ພະເຈົ້າຂອງພວກເຮົາ, ຜູ້ທີ່ໄຖ່ບາບກຳໃຫ້ກັບພວກເຮົານັ້ນ, ເປັນຜູ້ໜຶ່ງທີ່ຢາກຈະໃຫ້ພວກເຮົາໄດ້ເປັນນ້ຳໜຶ່ງໃຈດຽວກັນໃນພະກາຍຂອງພະຄຣິດ, ເພື່ອເຮົາຈະໄດ້ເປັນບຸດທີ່ຮັກຂອງພະເຈົ້າ ພະບິດາຂອງພວກເຮົາ. ພີ່ນ້ອງທີ່ຮັກ, ສາເຫດທີ່ເຮົາຕ້ອງເປັນນ້ຳໜຶ່ງໃຈດຽວກັນ ກໍເພາະວ່າເຮົາມີຄວາມສຳພັນກັນກັບພະເຈົ້າໃນອົງພະເຢຊູຄຣິດ. ຖ້າເຮົາເບິ່ງຢູ່ໃນພະຄຳທີ່ອ່ານໄປເມື່ອກີ້ນີ້ແລ້ວ, ຟີລິບປອຍບົດ 2 ຂໍ້ທີ 1 ນັ້ນ ຈະເຫັນວ່າ ຖ້າຊີວິດເຮົາຢູ່ໃນອົງພະເຢຊູຄຣິດ, ພະເຈົ້າບອກວ່າ ກໍເປັນຫຍັງພີ່ນ້ອງ? ກໍເປັນການອຳນວຍຄວາມສະດວກ ຫຼື ເປັນການຊູໃຈໃຫ້ກັບພວກເຮົາ, ໃຫ້ກຳລັງໃຈພວກເຮົາທີ່ຈະເຂົ້າມາເປັນນ້ຳໜຶ່ງໃຈດຽວກັນໃນຄວາມຮັກຂອງພະຄຣິດ. ໝາຍເຖິງພະຄຳຂອງພະເຈົ້າຕອນນີ້ກຳລັງເລົ້າໂລມໜູນໃຈພວກເຮົາທີ່ຢູ່ຄົນລະທິດລະທາງ, ຄົນລະຫົນລະແຫ່ງນັ້ນ ໃຫ້ເຂົ້າມາເປັນນ້ຳໜຶ່ງໃຈດຽວກັນ. ພີ່ນ້ອງທີ່ຮັກຂອງພະເຈົ້າ, ຄຣິສຕຽນເຮົາທຸກຄົນທີ່ຮັບເອົາອົງພະເຢຊູຄຣິດເປັນພະຜູ້ໄຖ່ບາບກຳໃຫ້ຕົນແລ້ວນັ້ນ, ຕ້ອງຄິດ ແລະ ປາດຖະໜາຢູ່ສະເໝີ ທີ່ຢາກຈະດຳເນີນຊີວິດຕາມນ້ຳພະໄທຂອງພະອົງ, ໝາຍເຖິງຢາກຈະເປັນນ້ຳໜຶ່ງໃຈດຽວກັນຕາມພະປະສົງຂອງອົງພະຜູ້ເປັນເຈົ້າ. ສະນັ້ນ ອັນແລກຢາກຈະໃຫ້ພີ່ນ້ອງໄດ້ເຫັນທີ່ນີ້ຄື ເຮົາທຸກຄົນ ໝົດທຸກຄົນພວກເຮົານີ້ແຫຼະ ອາຈານເຊື່ອ ແລະ ໝັ້ນໃຈວ່າ ມີຄວາມຕັ້ງໃຈປາດຖະໜາຄືກັນ ຄືຄິດວ່າຢາກຈະເຫັນພີ່ນ້ອງຢູ່ໃນຄຣິສຕະຈັກຂອງອົງພະຜູ້ເປັນເຈົ້າ ເປັນນ້ຳໜຶ່ງໃຈດຽວກັນ. ຖ້າຫາກເຫັນພີ່ນ້ອງເປັນນ້ຳໜຶ່ງໃຈດຽວກັນຢູ່ໃນຄຣິສຕະຈັກຂອງອົງພະຜູ້ເປັນເຈົ້າ, ຜູ້ນຳກໍຈະດີໃຈ, ສະມາຊິກກໍຈະດີໃຈ ແລະ ບັນດາຄົນທີ່ຢູ່ອ້ອມຂ້າງກໍຈະຊື່ນຊົມຍິນດີ ແລະ ດີໃຈດ້ວຍ. ອັນນີ້ແຫຼະເປັນສິ່ງທີ່ພວກເຮົາເຫັນວ່າ ເປັນຄວາມປາດຖະໜາຂອງພະເຈົ້າຕໍ່ຄຣິສຕະຈັກຂອງພະອົງ ແລະ ເປັນຄວາມຫວັງໃຈຂອງພວກເຮົາໃນຄຣິສຕະຈັກທີ່ຢາກໃຫ້ເກີດມີຂຶ້ນຢູ່ໃນຄຣິສຕະຈັກຂອງພະເຈົ້າ. ອີກອັນໜຶ່ງກໍເພາະວ່າ ພີ່ນ້ອງມີພໍ່ ຫຼື ພະບິດາອົງດຽວກັນ ຄືພະເຈົ້າພະບິດາຂອງເຮົາ. ເຮົາມີສາຍໂລຫິດດຽວກັນ ຄືເຮົາໄດ້ຮັບພະໂລຫິດອັນປະເສີດຂອງອົງພະເຢຊູຄຣິດ ເມື່ອພະອົງໄດ້ຫຼັ່ງພະໂລຫິດຂອງພະອົງສຳລັບພວກເຮົາ. ເມື່ອເຮົາຮັບເອົາພະໂລຫິດເຂົ້າມາຊຳລະລ້າງພວກເຮົາແລ້ວ, ຊີວິດຂອງພວກເຮົາ, ຈິດໃຈຂອງພວກເຮົາກໍປ່ຽນແປງໃໝ່, ກາຍມາເປັນຄົນທີ່ມີສາຍເລືອດດຽວກັນໃນອົງພະເຢຊູຄຣິດ ແລະ ເຮົາກໍເອີ້ນພະເຈົ້າຂອງເຮົາວ່າເປັນພະບິດາອົງດຽວກັນ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ອັນທີ່ແທ້ຈິງແລ້ວພວກເຮົາຢູ່ຄົນລະບ່ອນເນາະ, ເປັນຄົນຕ່າງຊາດ ຕ່າງສາສະໜາກໍມີ ແລະ ກໍເປັນຄົນລະພໍ່ ຄົນລະແມ່ ຄົນລະວັດທະນະທຳ ພີ່ນ້ອງ, ຄົນລະເຮືອນ ຄົນລະຊານ, ເກີດຄົນລະທ້ອງຖິ່ນຮາກຖານ ພີ່ນ້ອງ. ແຕ່ວ່າຈາກຄວາມເປັນຫຼາກຫຼາຍ ແລະ ແຕກຕ່າງກັນໃນເມື່ອກ່ອນນັ້ນ, ເຮົາບໍ່ມີຄວາມສຳພັນກັນເລີຍ ຖ້າຈະເວົ້າໄປ. ພະຄຳພີບອກວ່າມະນຸດເປັນຄົນບາບ ແລະ ຖືກຕັດຂາດຈາກພະເຈົ້າ. ເຮົາບໍ່ມີຄວາມສຳພັນກັບພະເຈົ້າ, ເຮົາບໍ່ມີຄວາມສຳພັນຂອງກັນແລະກັນ, ນອກຈາກຄົນທີ່ຮ່ວມອຸທອນດຽວກັນ, ທ້ອງແມ່ດຽວກັນ. ແຕ່ວ່າໃນອົງພະເຢຊູຄຣິດ ບາດນີ້ ຄົນທີ່ຕ່າງບ້ານຕ່າງເຮືອນ ຕ່າງວັດທະນະທຳ ຕ່າງພາສາ ກໍສາມາດເປັນອັນໜຶ່ງອັນດຽວກັນໄດ້. ນີ້ແຫຼະຄືສິ່ງທີ່ພະເຈົ້າໄດ້ຊົງເຮັດໃຫ້ແກ່ພວກເຮົາ. ຊຶ່ງເຮົາເອີ້ນອີກຢ່າງໜຶ່ງວ່າເປັນພະຄຸນຂອງພະເຈົ້າ ທີ່ເຮັດໃຫ້ຄວາມແຕກແຍກແຕກແຫງ ຕັດຂາດສະບັ້ນຕໍ່ກັນແລະກັນ ກັບຄືນມາຕໍ່ກັນອີກ ແລະ ເປັນນ້ຳໜຶ່ງໃຈດຽວກັນ. ໜ້າຊື່ນຊົມຍິນດີຫຼາຍ. ຄັນເວົ້າອີກພາສາອື່ນກໍວ່າໜ້າທຶ່ງໃຈ, ໜ້າປະທັບໃຈ ໃນຄວາມເປັນໜຶ່ງດຽວກັນ, ຊຶ່ງພະເຈົ້າກໍປາດຖະໜາຢາກໃຫ້ເຮົາເຮັດຢ່າງນີ້ ພີ່ນ້ອງທີ່ຮັກ. ສະນັ້ນຂໍໃຫ້ພີ່ນ້ອງຄຳນຶງເຖິງສິ່ງນີ້ເດີ, ຢູ່ໃນຄຣິສຕະຈັກກໍດີ, ໃນຄອບຄົວກໍໄດ້, ໃນສັງຄົມທີ່ພີ່ນ້ອງອາໄສຢູ່, ດຳລົງຊີວິດຢູ່, ຂໍໃຫ້ພີ່ນ້ອງເປັນນ້ຳໜຶ່ງໃຈດຽວກັນຫຼາຍໆ, ໂດຍສະເພາະໃນເດືອນ 2 ຕໍ່ໄປຈົນຮອດສິ້ນປີ 2025 ນີ້, ໃຫ້ພວກເຮົາຈັບໄມ້ຈັບມືກັນ, ຖືແຂນກັນ, ນ້ຳໜຶ່ງໃຈດຽວກັນໃນການປະກາດຂ່າວປະເສີດ, ໃນການນຳຄົນທັງຫຼາຍກັບມາຫາພະເຈົ້າ, ໃນການນຳເອົາພະຄຸນຂອງພະເຈົ້າປົດປ່ອຍໄປເຖິງຄົນທັງຫຼາຍທີ່ຍັງຕ້ອງການຫຼຸດພົ້ນຈາກບາບກຳ, ຫຼຸດພົ້ນຈາກການສາບແຊ່ງປ້ອຍດ່າ, ທີ່ຍັງຕ້ອງການຫຼຸດພົ້ນຈາກອຳນາດປີສາດວິນຍານຊົ່ວຮ້າຍນັ້ນນະເນາະ. ໃຫ້ເຮົາເປັນນ້ຳໜຶ່ງໃຈດຽວກັນ ເພື່ອຈະນຳເອົາຊີວິດນິລັນດອນໄປໃຫ້ພີ່ນ້ອງ ແລະ ຊີວິດຄົບບໍລິບູນໄປຫາຄົນທັງຫຼາຍທີ່ຕ້ອນຮັບເອົາອົງພະເຢຊູຄຣິດ. ພີ່ນ້ອງ, ເຫດຜົນດັ່ງກ່າວນີ້ທີ່ເຮົາເປັນນ້ຳໜຶ່ງໃຈດຽວກັນ ກໍມີສາເຫດ, ກໍມີເຫດຜົນ. ຖ້າເຮົາເບິ່ງໃນພະຄຳຂອງພະເຈົ້າທີ່ໄດ້ອ່ານໃນຟີລິບປອຍບົດ 2 ຂໍ້ 1 ເປັນຕົ້ນມາເມື່ອກີ້ນີ້ນັ້ນ, ສາເຫດອັນທີໜຶ່ງກໍຄືວ່າ ເພາະເຮົາໄດ້ຮັບການຊັກຊວນຈາກອົງພະເຢຊູຄຣິດເຈົ້າ. ພະອົງຊັກຊວນແລ້ວຊັກຊວນອີກ, ເອີ້ນແລ້ວເອີ້ນອີກ, ແນະນຳແລ້ວແນະນຳອີກ, ຢາກຈະໃຫ້ພວກເຮົາເປັນນ້ຳໜຶ່ງໃຈດຽວກັນ. ແມ້ກະທັ່ງຄຳພາວະນາອະທິຖານຂອງອົງພະເຢຊູຄຣິດ ຢູ່ໃນພະຄຳພີໂຢຮັນບົດທີ 17 ນະ ພີ່ນ້ອງໄປເບິ່ງເດີ, ຂໍ້ທີ 11 ກໍດີ, ຂໍ້ 18 19 ຂໍ້ 20 21 ນະ, ເຮົາຈະເຫັນວ່າອົງພະເຢຊູຄຣິດປະສົງຫຼັກຂອງພະອົງ ຫຼື ປະສົງໃຫຍ່ທີ່ສຸດ ຫຼືວ່າຄວາມປະສົງອັນແນ່ນອນແນ່ວແນ່ຂອງພະອົງອີ່ຫຼີ ກໍຄືຢາກໃຫ້ເຮົາເປັນນ້ຳໜຶ່ງໃຈດຽວກັນ, ທັງເປັນນ້ຳໜຶ່ງໃຈດຽວກັນໃນພະຄຣິດ ແລະ ກັບພະຄຣິດ, ເໝືອນດັ່ງທີ່ພະຄຣິດເປັນນ້ຳໜຶ່ງໃຈດຽວກັນກັບພະບິດາເຈົ້າ. ອັນນີ້ຖ້າເຮົາໄປອ່ານຢູ່ໃນຄຳອະທິຖານຂອງພະເຢຊູຄຣິດໃນພະທຳຕອນນັ້ນ, ຖ້າພວກເຮົາບໍ່ເປັນນ້ຳໜຶ່ງໃຈດຽວກັນ ພີ່ນ້ອງ, ແຕກແຍກແຕກແຫງກັນ, ມັນເປັນການບໍ່ເຊື່ອຟັງພະເຈົ້າ, ເປັນການບໍ່ເຊື່ອຟັງພະບັນຍັດຂອງພະເຈົ້າ, ເປັນການບໍ່ຍອມຮັບ ຫຼື ຕໍ່ສູ້ກັບຄຳສັ່ງຂອງພະເຈົ້າເດ້ພີ່ນ້ອງ. ຖ້າເຮົາເປັນຈັ່ງຊັ້ນ ຈະບໍ່ເປັນທີ່ພໍພະໄທພະເຈົ້າເລີຍ, ພະເຈົ້າຈະບໍ່ພໍພະໄທ. ຖ້າບໍ່ພໍພະໄທພະເຈົ້າແລ້ວ ພີ່ນ້ອງທູນຂໍສິ່ງໃດກໍບໍ່ໄດ້. ແລະກໍຈະໄດ້ເຂົ້າໃນລາຊະອານາຈັກຂອງພະເຈົ້າກໍບໍ່ໄດ້ດ້ວຍເດ້ ພີ່ນ້ອງເດີ. ສະນັ້ນຂໍໃຫ້ເຮົາເປັນນ້ຳໜຶ່ງໃຈດຽວກັນ ແລະໃຫ້ໜູນໃຈກັນແລະກັນຫຼາຍຂຶ້ນ ເພື່ອເຮົາຈະໄດ້ເປັນອັນໜຶ່ງອັນດຽວກັນໃນອົງພະເຢຊູຄຣິດ. ອັກຄະສາວົກເປົາໂລໄດ້ກ່າວກ່ຽວກັບເລື່ອງຄວາມເປັນນ້ຳໜຶ່ງໃຈດຽວກັນໄວ້ວ່າ ເພາະຄວາມຮັກຂອງພະເຈົ້າຜູກພັນພວກເຮົາຢູ່, ເພາະຄວາມຮັກຂອງພະເຈົ້າໄດ້ມັດພວກເຮົາເຂົ້າໃສ່ກັນ. ດັ່ງນັ້ນໃຫ້ພວກເຮົາເປັນອັນໜຶ່ງອັນດຽວກັນ. ເຮົາບໍ່ມີອັນໃດຊິຕໍ່ວ່າໄປໄດ້ເລີຍ ເພາະວ່າຄວາມຮັກຂອງພະເຈົ້າ. ຖ້າເຮົາເບິ່ງຢູ່ໃນ 2 ໂກລິນໂທ ບົດທີ 5 ຂໍ້ທີ 14 ຈະເຫັນວ່າອາຈານເປົາໂລບອກວ່າ ດ້ວຍຄວາມຮັກ, ຍ້ອນຄວາມຮັກນັ້ນ ຈຶ່ງເຮັດໃຫ້ພວກເຮົາເປັນນ້ຳໜຶ່ງໃຈດຽວກັນ. ພີ່ນ້ອງທີ່ຮັກ, ອີກອັນໜຶ່ງ ຢາກຈະໃຫ້ພີ່ນ້ອງໄດ້ເຫັນ ເພາະວ່າການເປັນນ້ຳໜຶ່ງໃຈດຽວກັນນີ້ ເປັນການສາມັກຄີທຳລະຫວ່າງເຮົາກັບພະວິນຍານບໍລິສຸດເຈົ້າ. ພະວິນຍານບໍລິສຸດເຈົ້າຈະຮ່ວມກັບເຮົາໃນການທຳພັນທະກິດສະຫວັນ ແລະ ເຮົາຈະຮ່ວມກັບພະອົງໃນການເຮັດງານອັນສຳຄັນໃນຂະນະທີ່ຍັງມີຊີວິດຢູ່ໃນໂລກນີ້. ໝາຍຄວາມວ່າຖ້າເຮົາສາມັກຄີກັບພະວິນຍານບໍລິສຸດເຈົ້າ ກໍເປັນການສາມັກຄີທຳກັນລະຫວ່າງພະວິນຍານບໍລິສຸດກັບວິນຍານຈິດຂອງພວກເຮົາ ພີ່ນ້ອງ. ຖ້າສາມັກຄີທຳຝ່າຍວິນຍານຈິດໃນພະວິນຍານບໍລິສຸດເຈົ້າຢ່າງຕໍ່ເນື່ອງ ປົກກະຕິກໍຈະເກີດຄວາມເປັນນ້ຳໜຶ່ງໃຈດຽວກັນຢູ່ໃນທ່າມກາງພວກເຮົາ. ພີ່ນ້ອງຟັງອີກຄັ້ງ, ຄັນຖ້າພວກເຮົາບໍ່ສາມັກຄີທຳກັບພະວິນຍານບໍລິສຸດ ຈະເກີດຄວາມສາມັກຄີກັນ ແລະ ນ້ຳໜຶ່ງໃຈດຽວກັນກັບພີ່ນ້ອງກໍບໍ່ໄດ້. ຍາກພີ່ນ້ອງ, ເພາະວ່າພະວິນຍານບໍລິສຸດຈະປອງພວກເຮົາເຂົ້າຫາກັນ, ເຕົ້າໂຮມພວກເຮົາເຂົ້າເປັນນ້ຳໜຶ່ງໃຈດຽວກັນ. ແລະ ອີກອັນໜຶ່ງສຸດທ້າຍສຳລັບມື້ນີ້ ຢາກຈະໃຫ້ພີ່ນ້ອງໄດ້ຮູ້ຈັກກ່ຽວກັບສາເຫດ ຫຼື ເຫດຜົນ ກໍຄືວ່າ ເພາະວ່າພວກເຮົາມີຄວາມຮັກ, ມີຄວາມເມດຕາ, ມີຄວາມເອັນດູ ແລະ ມີຄວາມເຫັນອົກເຫັນໃຈກັນຈາກພະເຈົ້າຂອງພວກເຮົາ. ພີ່ນ້ອງທີ່ຮັກ, ເຮັດໃດຈຶ່ງວ່າຈັ່ງຊັ້ນ? ການທີ່ພວກເຮົາເປັນນ້ຳໜຶ່ງໃຈດຽວກັນນີ້ ແມ່ນພວກເຮົາໄດ້ຮັບມາຈາກພະເຈົ້າ, ຄວາມຮັກຂອງພະເຈົ້າ, ຄວາມເມດຕາຂອງພະເຈົ້າ, ພະກະລຸນາຄຸນ ແລະ ຄວາມເຫັນອົກເຫັນໃຈທີ່ອົງພະເຢຊູຄຣິດໃສ່ໄວ້ໃນຊີວິດ, ຈິດໃຈ ແລະ ວິນຍານຂອງເຮົາ ຕັ້ງແຕ່ມື້ທີ່ພວກເຮົາໄດ້ຕ້ອນຮັບເອົາພະອົງເປັນອົງພະຜູ້ເປັນເຈົ້າ ຫຼື ເປັນພະຜູ້ໄຖ່ໃຫ້ພົ້ນໃນຊີວິດຂອງພວກເຮົານັ້ນ, ຊຶ່ງເຮົາເອີ້ນອີກຢ່າງໜຶ່ງວ່າເປັນພະຄຸນຂອງພະເຈົ້າ, ເປັນຂອງຂວັນທີ່ພະເຈົ້າໃສ່ໃຫ້ພວກເຮົາ ຊ້ອນຢູ່ໃນພະຄຸນຄວາມລອດພົ້ນ. ພີ່ນ້ອງຈ້ຳອີກຄັ້ງ, ພະຄຸນຄວາມລອດພົ້ນຄືຊີວິດນິລັນດອນເຮົາໄດ້ແລ້ວ. ບັດນີ້ພະເມດຕາຄຸນຂອງພະເຈົ້າ, ຄວາມຮັກ, ຄວາມເມດຕາ, ພະກະລຸນາຂອງພະອົງ ແລະ ຄວາມເຫັນອົກເຫັນໃຈຈົນກາຍເປັນນ້ຳໜຶ່ງໃຈດຽວກັນນີ້ ເປັນພະຄຸນຊ້ອນພະຄຸນ, ຊຶ່ງພວກເຮົາຈຳເປັນຈະຕ້ອງໄດ້ມີ, ຊຶ່ງພວກເຮົາຕ້ອງໄດ້ຮັບຈາກອົງພະເຢຊູຄຣິດ ຖ້າພວກເຮົາປະສົງຢາກຈະໄດ້. ພະອົງຈະປະທານໃຫ້ສິ່ງດັ່ງກ່າວນີ້ ຊ້ອນໃນພະຄຸນທີ່ພະອົງໃຫ້ເຮົາລ້າໆກ່ອນໜ້ານີ້ ຄືຊີວິດນິລັນດອນນັ້ນ. ຖ້າວ່າພວກເຮົາເຂົ້າໃຈກ່ຽວກັບເລື່ອງນີ້, ເລື່ອງຄວາມເປັນນ້ຳໜຶ່ງໃຈດຽວກັນນີ້, ເຮົາເຂົ້າໃຈວ່າຜ່ານມາໃນອະດີດ ເຮົາເປັນຄົນບາບ, ຖືກຕັດຂາດຈາກພະເຈົ້າ, ບໍ່ເໝາະເລີຍທີ່ຈະໄດ້ຮັບສິ່ງດັ່ງກ່າວນີ້, ບໍ່ຄວນເລີຍຈະໄດ້ຮັບພະຄຸນອັນຍິ່ງໃຫຍ່ນີ້. ຖ້າເຮົາຄິດໄດ້ຈັ່ງຊີ້ ເຮົາຈະເຫັນຄຸນຄ່າຢ່າງສູງ. ໂອ້ໂຫ, ເຮົາໄດ້ຮັບສິ່ງດັ່ງກ່າວນີ້ ມັນບໍ່ແມ່ນທຳມະດາ, ເປັນສິ່ງທີ່ພະເຈົ້າໄດ້ເລືອກສັນ, ພະເຈົ້າໄດ້ຈັດຫາໃຫ້ ແລະ ພະເຈົ້າໄດ້ຊົງຈັດຕຽມໃຫ້ກັບພວກເຮົາອີ່ຫຼີ. ເຮົາຈຶ່ງໄດ້ຮັບສິ່ງດັ່ງກ່າວນີ້. ຖ້າເຮົາຄິດວ່າ ໂອ້ ຜ່ານມາເຮົາບໍ່ສົມຄວນແຫຼະ, ບໍ່ສົມຄວນຈະໄດ້ຮັບສິ່ງດັ່ງກ່າວນີ້, ແຕ່ວ່າເປັນພະກະລຸນາຄຸນແທ້ໆ, ເປັນພະຄຸນຂອງພະເຈົ້າອີ່ຫຼີທີ່ໃຫ້ກັບພວກເຮົາ, ໃຫ້ພວກເຮົາເປັນນ້ຳໜຶ່ງໃຈດຽວ. ດັ່ງນັ້ນ ສະຫຼຸບໄດ້ວ່າສຳລັບມື້ນີ້ ໃຫ້ພີ່ນ້ອງໄດ້ຮູ້ຈັກວ່າ ຄຣິສຕະຊົນຂອງພະເຈົ້າ ຫຼື ຜູ້ທີ່ເຊື່ອໃນອົງພະເຢຊູຄຣິດ ເຮົາຈະເປັນອັນໜຶ່ງອັນດຽວກັນ, ເປັນອ້າຍເອື້ອຍ ນ້ອງຊາຍນ້ອງສາວກັນໃນອົງພະເຢຊູຄຣິດ ເພື່ອລໍຄອຍການສະເດັດມາຂອງອົງພະເຢຊູຄຣິດ ຫຼື ອ້າຍກົກຂອງພວກເຮົາ ຫຼື ອົງພະຜູ້ເປັນເຈົ້າຂອງພວກເຮົາທີ່ຈະມາຮັບພວກເຮົາໄປຢູ່ກັບພະອົງຊົ່ວນິດນິລັນດອນ. ສະນັ້ນ ໃນບົດແລກຂອງຄວາມເປັນນ້ຳໜຶ່ງໃຈດຽວ, ອາຈານຂໍຝາກໄວ້ກັບພີ່ນ້ອງ ແລະ ບັນດາທ່ານ ແລະ ເຊື່ອວ່າເຮົາຈະໄດ້ມີໂອກາດໄດ້ພົບກັນອີກໃນບົດຕໍ່ໄປ ກ່ຽວກັບຄວາມເປັນນ້ຳໜຶ່ງໃຈດຽວກັນອີກ ຫຼື ຈະໄດ້ຮຽນຮູ້ກ່ຽວກັບສິ່ງນີ້ ເປັນຄຸນສົມບັດເລື່ອງນີ້ຫຼາຍຂຶ້ນຕື່ມອີກ ໃນວັນທີ່ພວກເຮົາພົບກັນໃນໂອກາດຕໍ່ໄປ. ແຕ່ສຳລັບມື້ນີ້ ຂໍໃຫ້ອົງພະຜູ້ເປັນເຈົ້າໄດ້ຊົງໂຜດອວຍພອນພີ່ນ້ອງ ແລະ ບັນດາທ່ານທຸກທ່ານທີ່ໄດ້ເຂົ້າຮ່ວມໃນການຟັງພະຄຳອັນບໍລິສຸດສັກສິດຂອງອົງພະຜູ້ເປັນເຈົ້າ. ໃນນາມຜູ້ແບ່ງປັນພະຄຳມື້ນີ້ ຂໍອົງພະຜູ້ເປັນເຈົ້າຊົງອວຍພະພອນທຸກໆທ່ານ. ເຮົາຈະຮ່ວມໃຈກັນພາວະນາອະທິຖານ. ພະເຈົ້າພະບິດາຂອງພວກຂ້ານ້ອຍ ຜູ້ສະຖິດໃນພະມະຫາສະຫວັນສູງສຸດ, ຂອບພະຄຸນພະອົງສຳລັບພະຄຳຂອງພະອົງທີ່ມາເຖິງພວກຂ້ານ້ອຍ. ໃນໂອກາດຕອນເຊົ້າວັນນີ້ ເຊື່ອ ແລະ ໝັ້ນໃຈວ່າເປັນພະຄຸນຊ້ອນພະຄຸນ ເປັນພະພອນອັນມະຫາສານ ທີ່ຢາກຈະໃຫ້ໝູ່ຂ້ານ້ອຍເປັນປຶກແຜ່ນກັນໃນພະກາຍຂອງອົງພະເຢຊູຄຣິດ. ທາງກາຍກໍສາມັກຄີ ທາງຈິດໃຈກໍເປັນນ້ຳໜຶ່ງໃຈດຽວ. ໝູ່ຂ້ານ້ອຍຈຶ່ງອະທິຖານຂອບຄຸນທີ່ພະເຈົ້າໄດ້ຊົງໂຜດປະທານພອນໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈເລື່ອງນີ້. ວັນນີ້ຫວັງ ແລະ ເຊື່ອວ່າໝູ່ຂ້ານ້ອຍຈະໄດ້ຮັບການເປີດເຜີຍ ແລະ ເຂົ້າໃຈຫຼາຍຂຶ້ນໃນວັນໜຶ່ງອີກຂ້າງໜ້າ. ອະທິຖານດ້ວຍຄວາມເຊື່ອໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ ອາເມນ. ຊາໂລມ. ພົບກັນໂອກາດໜ້າອີກ ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ ແລະ ບັນດາທ່ານ. ຂໍພະເຈົ້າອວຍພະພອນ.